ການທົດແທນຊີວະນານາພັນແບບຄົບຖ້ວນ ແມ່ນຖືເປັນຂັ້ນຕອນສຸດທ້າຍໃນລຳດັບມາດຕະການຫຼຸດຜ່ອນຜົນກະທົບ ເພື່ອສ້າງສົມດຸນລະຫວ່າງການສູນເສຍຊີວະນານາພັນຈາກໂຄງການພັດທະນາ ເຊັ່ນ ການຂຸດຄົ້ນບໍ່ແຮ່ ຫຼື ການສ້າງທາງຫຼວງ ກັບການເພີ່ມຊີວະນານາພັນຈາກບ່ອນອື່ນ. ໂດຍທົ່ວໄປແລ້ວ, ການເພີ່ມຊີວະນານາພັນຈຳເປັນທີ່ຈະຕ້ອງເປັນຊີວະນານາພັນປະເພດດຽວກັນ ແລະ ຢ່າງໜ້ອຍຈະຕ້ອງມີການທົດແທນຊີວະນານາພັນເທົ່າເດີມ. ພວກເຮົາພາກັນມາເບິ່ງທີ່ຕົວຢ່າງວ່າ ການທົດແທນຊີວະນານາພັນແບບຄົບຖ້ວນປະຕິບັດໄດ້ເລື້ອຍປານໃດ. ສົມມຸດວ່າພວກເຮົາມີພື້ນທີ່ປ່າໄມ້ 80 ເຮັກຕາໃນພູມິປະເທດໃດໜຶ່ງ, ເຊິ່ງພື້ນທີ່ 20 ເຮັກຕາສູນຫາຍໄປເນື່ອງຈາກການພັດທະນາໃໝ່. ໃນກໍລະນີນີ້ກໍຄືໂຄງການລະບົບສົ່ງສາຍໄຟຟ້າ. ເມື່ອພິຈາລະນາເຖິງແຮງກົດດັນອື່ນໆໃນພູມິປະເທດ, ພວກເຮົາຄິດວ່າມີທ່າອ່ຽງຂ້ອນຂ້າງຫຼາຍໃນອະນາຄົດທີ່ປ່າໄມ້ແຫ່ງນີ້ທີ່ອາດຈະສູນເສຍໄປຫຼາຍກວ່ານີ້. ຖ້າຫາກວ່າການປົກປ້ອງພື້ນທີ່ປ່າໄມ້ 60 ເຮັກຕາທີ່ຍັງເຫຼືອ ເປັນການຊົດເຊີຍສຳລັບໂຄງການສາຍສົ່ງໄຟຟ້າ, ປ້ອງກັນການສູນເສຍພື້ນທີ່ປ່າໄມ້ຢ່າງໜ້ອຍ 20 ເຮັກຕາໃນອະນາຄົດ, ພວກເຮົາອາດຈະອ້າງໄດ້ວ່ານີ້ແມ່ນຕົວຢ່າງຂອງການທົດແທນຊີວະນານາພັນເທົ່າເດີມ ເມື່ອສົມທຽບກັບສິ່ງອື່ນທີ່ອາດຈະເກີດຂຶ້ນເປັນຢ່າງອື່ນ. ສິ່ງນີ້ແມ່ນເອີ້ນວ່າການທົດແທນຊີວະນານາພັນແບບຫຼີກລ່ຽງການສູນເສຍ. ເຖິງຢ່າງໃດກໍຕາມ, ແລະ ນີ້ແມ່ນປະເດັນທີ່ມີຄວາມສຳຄັນຫຼາຍ, ຜົນໄດ້ຮັບໂດຍລວມແມ່ນພວກເຮົາມີພື້ນທີ່ປ່າໄມ້ໃນພູມິປະເທດໜ້ອຍກວ່າ 20 ເຮັກຕາ ເມື່ອສົມທຽບກັບກ່ອນທີ່ຈະມີໂຄງການ ແລະ ການດຳເນີນການທົດແທນຊີວະນານາພັນແບບຄົບຖ້ວນເກີດຂຶ້ນ. ການຊົດເຊີຍປະເພດນີ້ແມ່ນບໍ່ໄດ້ສົ່ງຜົນໃຫ້ມີການເພີ່ມຊີວະນານາພັນຢ່າງແນ່ນອນ, ເຊິ່ງພຽງແຕ່ປ້ອງກັນການສູນເສຍຊີວະນານາພັນເພີ່ມເຕີມ ແລະ ດັ່ງນັ້ນຈຶ່ງຫຼຸດຜ່ອນອັດຕາການສູນເສຍ. ນອກຈາກນີ້, ໂດຍປົກກະຕິແມ່ນຈະດຳເນີນເທື່ອລະໂຄງການ, ໂດຍທີ່ບໍ່ໄດ້ຄຳນຶງເຖິງຜົນໄດ້ຮັບດ້ານຊີວະນານາພັນທົ່ວທັງພູມິປະເທດທີ່ກວ້າງຂວາງ. ດ້ວຍເຫດຜົນດັ່ງກ່າວນີ້, ຈຶ່ງບໍ່ເປັນຜົນດີຕໍ່ການບັນລຸຕາມເປົ້າໝາຍຂອງການອະນຸລັກເປັນວົງກວ້າງທີ່ປະເທດຕ່າງໆອາດຈະກຳນົດໄວ້ ເຊັ່ນ ເປົ້າໝາຍໃນການຮັກສາປ່າໄມ້ຕາມປະລິມານໃນປັດຈຸບັນໃຫ້ຄົງຢູ່ໃນອະນາຄົດ ຫຼື ເພື່ອເພີ່ມຈຳນວນປະຊາກອນຂອງຊະນິດພັນທີ່ຖືກຄຸກຄາມໃດໜຶ່ງໃຫ້ມີຈຳນວນທີ່ຕັ້ງໄວ້. ລັດຖະບານມີຄວາມຄາດຫວັງເພີ່ມຂຶ້ນໃນການກຳນົດເປົ້າໝາຍການອະນຸລັກທີ່ມີຄວາມທະເຍີທະຍານ, ການອອກແບບການທົດແທນຊີວະນານາພັນແບບຄົບຖ້ວນໃນປັດຈຸບັນ, ເຊັ່ນດຽວກັນກັບການທົດແທນຊີວະນານາພັນເທົ່າເດີມ, ເກືອບທີ່ຈະບໍ່ມີສ່ວນຊ່ວຍໃຫ້ບັນລຸຕາມເປົ້າໝາຍເຫຼົ່ານີ້ເລີຍ. ດັ່ງນັ້ນ, ພວກເຮົາຈະດັດປັບການທົດແທນຊີວະນານາພັນແບບຄົບຖ້ວນ ໃຫ້ມີຄວາມສອດຄ່ອງກັບເປົ້າໝາຍການອະນຸລັກຊີວະນານາພັນໄດ້ດີຍິ່ງຂຶ້ນໄດ້ຄືແນວໃດ? ການຊົດເຊີຍລະບົບນິເວດຕາມເປົ້າໝາຍອາດເປັນຄຳຕອບ. ຂັ້ນຕອນທຳອິດແມ່ນການກຳນົດວ່າເປົ້າໝາຍທີ່ກ່ຽວຂ້ອງສຳລັບລັກສະນະຊີວະນານາພັນສະເພາະທີ່ໜ້າສົນໃຈແມ່ນຫຍັງ. ເຊິ່ງນີ້ບໍ່ແມ່ນເລື່ອງທີ່ງ່າຍສະເໝີໄປ, ແຕ່ວ່າຍຸດທະສາດດ້ານຊີວະນານາພັນສາມາດທີ່ຈະສະໜອງຈຸດເລີ່ມຕົ້ນໄດ້. ເມື່ອຜົນໄດ້ຮັບເປົ້າໝາຍສຳລັບຊີວະນານາພັນມີຄວາມຊັດເຈນ, ຈາກນັ້ນ ສຳລັບແຕ່ລະຄຸນລັກສະນະຂອງຊີວະນານາພັນທີ່ອາດຈະໄດ້ຮັບຜົນກະທົບຈາກການພັດທະນາ, ພວກເຮົາຈຶ່ງຈຳເປັນທີ່ຈະຕ້ອງປະເມີນເປັນປະຈຳວ່າມັນຢູ່ເໜືອ ຫຼື ຕ່ຳກວ່າລະດັບເປົ້າໝາຍ. ສິ່ງນີ້ຈະຊ່ວຍໃຫ້ພວກເຮົາສາມາດກຳນົດໄດ້ວ່າ ການຊົດເຊີຍສຳລັບການສູນເສຍຄຸນສົມບັດດ້ານຊີວະນານາພັນສະເພາະໃດໜຶ່ງ ແມ່ນຕ້ອງການຜົນໄດ້ຮັບທີ່ແນ່ນອນຂອງການເພີ່ມຊີວະນານາພັນ, ການທົດແທນຊີວະນານາພັນເທົ່າເດີມ ຫຼື ການສູນເສຍທີ່ໄດ້ຮັບການຈັດການບາງສ່ວນທີ່ອາດຈະເປັນທີ່ຍອມຮັບໄດ້ຫຼືບໍ່. ຍົກຕົວຢ່າງເຊັ່ນ, ຖ້າຫາກວ່າຄຸນລັກສະນະດ້ານຊີວະນານາພັນທີ່ໄດ້ຮັບຜົນກະທົບຈາກໂຄງການແມ່ນຕ່ຳກວ່າເປົ້າໝາຍ, ຈາກນັ້ນການຊົດເຊີຍຈະຕ້ອງໄດ້ຮັບການເພີ່ມຊີວະນານາພັນພາຍໃຕ້ຄຸນລັກສະນະດ້ານຊີວະນານາພັນດັ່ງກ່າວ, ດ້ານຄວາມສົມບູນທີ່ບໍ່ແມ່ນເງື່ອນໄຂດ້ານຄວາມສຳພັນ. ດັ່ງນັ້ນ, ຖ້າຫາກວ່າການບັນລຸຕາມເປົ້າໝາຍແມ່ນຈຳເປັນທີ່ຈະຕ້ອງເພີ່ມຂອບເຂດຂອງຖິ່ນທີ່ຢູ່ອາໄສໃນປັດຈຸບັນຂຶ້ນເປັນສອງເທົ່າສຳລັບຊະນິດພັນໃດໜຶ່ງທີ່ຖືກຄຸກຄາມໂດຍສະເພາະ ແລະ ໂຄງການສົ່ງຜົນໃຫ້ສູນເສຍຖິ່ນທີ່ຢູ່ອາໄສຂອງຊະນິດພັນດັ່ງກ່າວຈຳນວນ 100 ເຮັກຕາ, ການຊົດເຊີຍທີ່ເໝາະສົມແມ່ນການຈັດຫາຖິ່ນທີ່ຢູ່ອາໄສຈຳນວນ 200 ເຮັກຕາ ໂດຍຜ່ານການຟື້ນຟູ ຫຼື ປັບປຸງຖິ່ນທີ່ຢູ່ອາໄສ. ໃນກໍລະນີອື່ນໆທີ່ຄຸນລັກສະນະດ້ານຊີວະນານາພັນ ເຊັ່ນ ລະບົບນິເວດໃນເຂດພື້ນທີ່ແຫ້ງແລ້ງແມ່ນແຜ່ຫຼາຍ ແລະ ພົບເຫັນໄດ້ໂດຍທົ່ວໄປ, ການສູນເສຍບາງຢ່າງອາດຈະເປັນທີ່ຍອມຮັບໄດ້, ແຕ່ສາມາດອອກແບບການຊົດເຊີຍເພື່ອຈຳກັດຈຳນວນການສູນເສຍຊີວະນານາພັນ ເພື່ອໃຫ້ຈຳນວນເປົ້າໝາຍຂອງລະບົບນິເວດດັ່ງກ່າວຖືກເກັບຮັກສາ ແລະ ປົກປັກຮັກສາ. ສິ່ງນີ້ແມ່ນສາມາດເກີດຂຶ້ນໄດ້ໂດຍການປົກປ້ອງລະບົບນິເວດດັ່ງກ່າວໃຫ້ມີຄວາມພຽງພໍຕໍ່ເນື້ອທີ່ແຕ່ລະເຮັກຕາທີ່ສູນເສຍ. ດັ່ງນັ້ນ, ຖ້າຫາກວ່າລະບົບນິເວດທີ່ຍັງເຫຼືອທັງໝົດເກີດສູນເສຍ ຫຼື ໄດ້ຮັບການປົກປັກຮັກສາ, ເປົ້າໝາຍລະດັບການເກັບຮັກສາຈະບໍ່ໄດ້ຮັບການລະເມີດ. ສິ່ງນີ້ເອີ້ນວ່າ ການທົດແທນຊີວະນານາພັນບໍ່ເທົ່າເດີມທີ່ມີການຈັດການ. ສິ່ງທີ່ສຳຄັນທີ່ສຸດແມ່ນ ເມື່ອບັນລຸຕາມເປົ້າໝາຍການຮັກສາລະບົບນິເວດ, ຈະຕ້ອງຍອມຮັບການທົດແທນຊີວະນານາພັນບໍ່ເທົ່າເດີມຕໍ່ລະບົບນິເວດດັ່ງກ່າວບໍ່ໄດ້ອີກຕໍ່ໄປ ແລະ ການສູນເສຍຊີວະນານາພັນໃດໜຶ່ງຈະຕ້ອງໄດ້ຮັບການຊົດເຊີຍດ້ວຍການເພີ່ມຊີວະນານາພັນທີ່ເທົ່າທຽມກັນ. ແນວທາງການຊົດເຊີຍລະບົບນິເວດຕາມເປົ້າໝາຍນີ້ແມ່ນມີຂໍ້ດີຫຼາຍດ້ານ. ປະການທີໜຶ່ງ, ການສູນເສຍຊີວະນານາພັນທີ່ຍັງຄົງຫຼົງເຫຼືອ ສາມາດໄດ້ຮັບການຊົດເຊີຍໃນລັກສະນະທີ່ມີສ່ວນຊ່ວຍໃຫ້ບັນລຸຕາມເປົ້າໝາຍດ້ານຊີວະນານາພັນຂອງຂອບເຂດສິດອຳນາດຕາມສັດສ່ວນ. ປະການທີສອງ, ມີການກຳນົດປະເພດ ແລະ ມູນຄ່າການຊົດເຊີຍທີ່ມີຄວາມຈຳເປັນສຳລັບການສູນເສຍສະເພາະ ແລະ ດັ່ງນັ້ນ, ຂໍ້ກຳນົດຕ່າງໆສຳລັບຜູ້ພັດທະນາ ແລະ ຜົນໄດ້ຮັບສຳລັບຜູ້ມີສ່ວນກ່ຽວຂ້ອງຈຶ່ງມີຄວາມຊັດເຈນ ແລະ ສອດຄ່ອງກັນ. ແລະ ປະການທີສາມ, ຂໍ້ກຳນົດທີ່ກ່ຽວຂ້ອງກັບການຊົດເຊີຍຈະຕ້ອງສອດຄ່ອງກັບວິຖີທີ່ຕ້ອງການສຳລັບຊະນິດພັນ ຫຼື ລະບົບນິເວດສະເພາະທົ່ວທັງຂົງເຂດພາກພື້ນ ຫຼື ປະເທດ, ເຊິ່ງຂຶ້ນຢູ່ກັບສິ່ງທີ່ຈຳເປັນຕ້ອງເກີດຂຶ້ນເພື່ອໃຫ້ບັນລຸຕາມເປົ້າໝາຍສຳລັບຄຸນລັກສະນະດັ່ງກ່າວ. ໃນກໍລະນີທີ່ນະໂຍບາຍກ່ຽວກັບການປະເມີນຜົນກະທົບ ຫຼື ການນຳໃຊ້ລຳດັບມາດຕະການຫຼຸດຜ່ອນຜົນກະທົບທີ່ກຳລັງໄດ້ຮັບການພັດທະນາ ຫຼື ປັບປຸງ, ການຊົດເຊີຍທາງລະບົບນິເວດຕາມເປົ້າໝາຍອາດຈະເປັນທາງເລືອກທີ່ມີຄວາມເໝາະສົມ ແລະ ເປັນມິດກັບຜູ້ຊົມໃຊ້ຫຼາຍກວ່າໃນການທົດແທນຊີວະນານາພັນແບບຄົບຖ້ວນ.